ສຳລັບຄລິບສອງ ເຮົາມາຕໍ່ ສືບຕໍ່ຢູ່ໃນຕາຕະລາງຂອງຫຼັກຫົວໜ່ວຍເລີຍເນາະພວກຫຼານເນາະ. ແມ່ນໃຫ້ພວກຫຼານຕັ້ງໃຈຟັງໄປພ້ອມໆກັບຄູເລີຍເດີ. ໃຫ້ພວກຫຼານສັງເກດເບິ່ງ ບັດໜຶ່ງ ຫຼືວ່າບັດຫົວໜ່ວຍ ເຫັນບໍ່? ບັດເລກໜຶ່ງນີ້ມີສາມບັດ, ບັດເລກໜຶ່ງສາມບັດແທນດ້ວຍເລກ 3 ແມ່ນບໍ່? ບາດນີ້ບັດ 10 ບັດ 10 ມີຫ້າບັດ, ບັດ 10 ຫ້າບັດ ກະເທົ່າກັບ 50 ແມ່ນບໍ່? ບັດຮ້ອຍໜຶ່ງບັດ ກະເທົ່າກັບ 100 ແມ່ນບໍ່? ສ່ວນບັດພັນມີຢູ່ສີ່ບັດ, ບັດພັນສີ່ບັດ ກະເທົ່າກັບ 4000 ເນາະ. ບາດນີ້ເຮົາມາເບິ່ງບັດໂຕນີ້, ບັດສິບພັນມີຢູ່ສອງບັດ ກະເທົ່າກັບ 20000. ອັນນີ້ແທນດ້ວຍຕົວເລກເນາະ ພວກຫຼານເນາະ. ແມ່ນເຮົາຈະຢາຍແບບນີ້. ອັນນີ້ແມ່ນການຢາຍແບບສັນຍະລັກ ແລ້ວກະແບບເມັດ ແລ້ວກະແບບຕົວເລກເນາະ ພວກຫຼານເນາະ. ໃຫ້ພວກຫຼານເບິ່ງວ່າຫຼັກທີ່ຢູ່ຂ້າງຊ້າຍຂອງຫຼັກຫົວພັນໜຶ່ງຫຼັກ ເອີ້ນວ່າຫຼັກຫົວສິບພັນ ຫຼື ຫຼັກຫົວໝື່ນ ໂຕນີ້ນີ້ເອງ ເຫັນບໍ່? ສຳລັບບົດຮຽນເຮົາກະແມ່ນເບິດພຽງເທົ່ານີ້ເນາະ. ມື້ນີ້ເຮົາຮຽນກ່ຽວກັບຈຳນວນສິບພັນ ແມ່ນບໍ່ພວກຫຼານ? ຈຳນວນຫຼາຍກວ່າສິບພັນເນາະ. ຖ້າວ່າພວກຫຼານບໍ່ເຂົ້າໃຈໂຕໃດ ແມ່ນໃຫ້ພວກຫຼານໂທ ຫຼືວ່າແຊັດມາຖາມສາວຄູໄດ້ ກ່ຽວກັບການແລກບັດເນາະ. ສຳລັບຄລິບນີ້ກໍເບິດພຽງເທົ່ານີ້. ຂໍຈົບ, ຂໍຂອບໃຈ.